ສະບາຍດີ, ຂ້າພະເຈົ້າ ພຸດທະສອນ ພູສີຫາລາດ, ມື້ນີ້ຈະມາເລົ່າຂໍ້ຄິດດີໆ, ຫວັງວ່າຈະເປັນປະໂຫຍດ, ເຊິ່ງມີຫົວຂໍ້ວ່າ ບວກ ແລະ ລົບມີຄຸນຄ່າແນວໃດ? ຂ້າພະເຈົ້າອ່ານນະວະນິຍາຍຈີນເລື່ອງໜຶ່ງ, ເຊິ່ງເຂົາເຈົ້າກ່າວໄວ້ວ່າ ຊີວິດຂອງເຮົາມີດ້ານບວກ ແລະ ດ້ານລົບເຂົ້າມາຢູ່ສະເໝີ. ຂ້າພະເຈົ້າຢາກໃຫ້ທ່ານຈິນຕະນາການໄປທີ່ຊ່າງໄຟຟ້າກຳລັງຕໍ່ໄຟຟ້າຢູ່ ຫຼືວ່າຕໍ່ສາຍໄຟຢູ່. ເຂົາເຈົ້າຈຳເປັນຕ້ອງໃຊ້ຂົ້ວບວກ ແລະ ຂົ້ວລົບ ເພື່ອຈະເຮັດໃຫ້ໄຟຟ້ານັ້ນມີແສງສະຫວ່າງ. ເຊິ່ງຊ່າງໄຟຟ້ານັ້ນບໍ່ສາມາດທີ່ຈະຂາດສິ່ງໃດສິ່ງໜຶ່ງໄປໄດ້. ແນ່ນອນ, ນັ້ນບໍ່ແມ່ນປະເດັນທີ່ຂ້າພະເຈົ້າຢາກຈະເວົ້າ. ປະເດັນກໍຄື ເມື່ອເຮົາພົບກັບຄວາມເຈັບປວດ ຫຼືວ່າພົບກັບຄວາມລົ້ມເຫຼວ, ນັ້ນເປັນສິ່ງໜຶ່ງທີ່ສຳຄັນສຳລັບຊີວິດເຮົາ, ເພາະມັນຈະເຮັດໃຫ້ເຮົາເຕີບໂຕຂຶ້ນ, ມັນຈະເຮັດໃຫ້ເຮົາເຂັ້ມແຂງຂຶ້ນ. ຕອນທີ່ເຈົ້າຍັງນ້ອຍ, ເຈົ້າບໍ່ຮູ້ດອກວ່າເຈົ້າລົ້ມຈັກເທື່ອທີ່ຈະເຮັດໃຫ້ເຈົ້າຍ່າງໄດ້, ແຕ່ວ່າການທີ່ເຈົ້າລົ້ມ ມັນເຮັດໃຫ້ເຈົ້າເຂັ້ມແຂງຂຶ້ນຢູ່ທຸກມື້ທຸກວັນ. ມັນເຮັດໃຫ້ເຈົ້າຮຽນຮູ້ວິທີທີ່ຈະຮັບມື ຫຼືວ່າປັບປຸງວິທີ ເພື່ອຈະເຮັດໃຫ້ເຈົ້າຍ່າງໄດ້, ເພື່ອຈະເຮັດໃຫ້ເຈົ້າ ເຮັດໃຫ້ຮ່າງກາຍ ຫຼືວ່າການຊົງຕົວຂອງເຈົ້າດີຂຶ້ນ. ນີ້ມັນເປັນບົດຮຽນສຳຄັນຕອນຍັງນ້ອຍ ແລະ ເມື່ອເຈົ້າເຕີບໂຕຂຶ້ນ, ເຈົ້າບໍ່ຮູ້ເລີຍວ່າເຈົ້າຍ່າງໄດ້ຕອນໃດ, ເຈົ້າບໍ່ຮູ້ເລີຍວ່າເຈົ້າແລ່ນໄດ້ຕອນໃດ ແລະ ເຈົ້າບໍ່ຮູ້ອີກວ່າເຈົ້າລົ້ມລຸກຄຸກຄານ ເພື່ອຈະໄດ້ສິ່ງນັ້ນມາຈັກເທື່ອທີ່ເຈົ້າລົ້ມລົງ. ແຕ່ເມື່ອທີ່ເຈົ້າລຸກຂຶ້ນເທື່ອໃດ, ເຈົ້າໃຫຍ່ຂຶ້ນ, ເຈົ້າເຕີບໂຕຂຶ້ນ, ເຈົ້າຮຽນຮູ້ທີ່ຈະຮັບມືກັບເລື່ອງນັ້ນຫຼາຍຂຶ້ນ. ຫວັງວ່າແນວຄິດນີ້ຈະເປັນປະໂຫຍດ. ຂໍຂອບໃຈ.